ແທກຂຶ້ນໄປແລ້ວເອົາມືເຮົາໄປແທກບົນກະດູກແຕ່ລະເອິກ. ເອົາ ແຕ່ລະຄົນເຮັດເບິ່ງດູ. ເອົາມືເຮົານີ້ລູບໜ້າເອິກເຈົ້າຂອງນີ້ ຢ່າໄປລູບໜ້າເອິກຜູ້ອື່ນເລີຍ. ລູບໜ້າເອິກເຈົ້າຂອງແລ້ວລູບຂຶ້ນມາ. ເອົາ ເຫັນບໍ່? ເອົາລູບໆນີ້ ເອົາມືນີ້ແທກ ແທກນີ້ ແທກແລ້ວ ແລ້ວເອົາມືເບື້ອງໃດແຮງ ເຮົາໃສ່ເບື້ອງໃດ? ຂວາ. ຜູ້ໃດແຮງຂວາ ຜູ້ໃດແຮງ ແຮງເບື້ອງໃດຍົກມືຂຶ້ນ. ເອົາເບື້ອງທີ່ຕົວເອງແຮງແລ້ວມາລູບ ລູບຕົວນີ້ ລູບຂີດຂ້າງຂຶ້ນມາ ລູບແລ້ວມາແທກບົນລອງເອິກນີ້ ແລ້ວເອົາມືອີກເບື້ອງໜຶ່ງມາວາງໄວ້ນີ້ ເຮັດໃຫ້ເຂົາເຈົ້າເບິ່ງ. ເອົາມືໃຫ້ມາວາງໃຫ້ເຂົາເຈົ້າເບິ່ງເນາະ ມາວາງນີ້ແລ້ວເອົາມືອີກເບື້ອງໜຶ່ງສານ. ແທກກ່ອນນີ້ ແທກຂຶ້ນ ແທກຂຶ້ນໃຫ້ເຂົາເຈົ້າເບິ່ງ. ລູບແຕ່ຂີ້ຂ້າງ ລູບແຕ່ສົ້ນ. ເອົາລູບຂຶ້ນໄປ ລູບຂຶ້ນໄປແລ້ວມາແທກຢູ່ນີ້ ເທິງອັນບ່ອນຈະລອງເອິກນີ້ເນາະ ສອງນິ້ວ ສອງນິ້ວ ແລ້ວເອົາມືເບື້ອງທີ່ວ່າເຮົາບໍ່ໃສ່ຫັ້ນວາງໄວ້ເທິງ ມືເບື້ອງ ອີກເບື້ອງໜຶ່ງ ເອົາວາງໄວ້ເທິງບ່ອນເຮົາແທກເມື່ອກີ້. ເອົາມືວາງໃສ່ ເອົາມືວາງໃສ່ ແລ້ວເອົາມືອີກເບື້ອງໜຶ່ງວາງໄວ້ເທິງພີ້ ວາງໄວ້ນີ້ ເອົາມືວາງໃສ່ ວາງໄວ້ນີ້ ແລ້ວ ວາງໃຫ້ມັນທັດອັນ ແລ້ວໃຫ້ມື ຈອກລອງເອິກຫັ້ນນະ ໃຫ້ອົງມືນີ້ມັນຢູ່ຫວ່າງນົມສອງເບື້ອງ ຢ່າໄປຈັບນົມເຈົ້າຂອງ ໃຫ້ມັນລຸກຂຶ້ນມາແລ້ວຈັບຢູ່ຫວ່າງນົມເຈົ້າຂອງນີ້. ເອົາ ເຮັດເບິ່ງແຕ່ລະຄົນ ແລ້ວເອົາມືອີກເບື້ອງໜຶ່ງໄປເຕັງໃສ່ເບື້ອງນັ້ນ ແລ້ວສານກັນ ແລ້ວເອົາມືສານກັນເນາະ ແລ້ວເອົາມືສານກັນ ແລ້ວກໍງັດຂຶ້ນໜ້ອຍໜຶ່ງ ສານກັນແລ້ວງັດຂຶ້ນໜ້ອຍໜຶ່ງ ເພື່ອໃຫ້ອົງມືເບື້ອງນັ້ນໃຫ້ມັນເຕັມໜ້າເອິກເນາະ ໃຫ້ມັນແໜ້ນ. ແລ້ວວິທີນວດ ວິທີນວດນີ້ກໍນວດລົງປະມານສອງນິ້ວ ຜູ້ໃຫຍ່ສອງນິ້ວ ປະມານ 5 ຫາ 6 ເຊັນ. ເອົາແນວນີ້ກະດູກຂ້າງຫັກ ເຮົາຈະບໍ່ເຮັດແຮງເນາະ ກົດໃຫ້ຫຼາຍນີ້ດັງຕອບ ອັນນີ້ກະດູກຂ້າງຫັກ ບາດທີສອງ ສອງຊີກ ບາດທີສາມ ສາມຊີກ ດັ່ງນັ້ນເອົາລົງສອງນິ້ວພໍເນາະ ເອົາພໍດີໃຫ້ກັນຈັກລູກ ເອົາລົງສອງນິ້ວ ຄັນແມ່ນເດັກນ້ອຍນີ້ກໍເອົາລົງນິ້ວເຄິ່ງເນາະ. ອັນນີ້ບໍ່ໄດ້ ເນາະ ບໍ່ຕ້ອງຊິປົວກໍໄດ້ ແລ້ວນວດໄປ 30 ເທື່ອຕໍ່ນາທີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາ 30 ເທື່ອຕໍ່ ໝາຍຄວາມວ່າເອົາ 100 ຄັ້ງຕໍ່ນາທີ ໝາຍຄວາມວ່ານວດ 30 ເທື່ອ ແລ້ວເປົ່າປາກສອງເທື່ອເນາະ ວິທີມັນນະ ເປົ່າປາກສອງເທື່ອ ແລ້ວມານວດ 30 ເທື່ອ ແລ້ວການນວດນີ້ມັນຈະໄວກວ່າໜຶ່ງ ແລະ ສອງ ໄວກວ່ານັ້ນ ມັນໜຶ່ງ ສອງ ສາມ ໃຫ້ມັນໄດ້ 100 ຫາ 120 ຄັ້ງຕໍ່ນາທີເນາະ. ເອົາ ອັນນີ້ເຮົາມາເຂົ້າຂັ້ນຕອນ ເຂົ້າຂັ້ນຕອນທີໜຶ່ງ. ເອົາ ອັນນັ້ນຂັ້ນຕອນທີໜຶ່ງນີ້ ເອົາ ສອງຄົນຈະໄດ້ໄປຊ່ວຍກັນ ອາຈານຝຶກທັງສອງຄົນ. ຂັ້ນຕອນທີໜຶ່ງນີ້ ເມື່ອເຫັນລົດຕຳກັນແລ້ວເນາະ ລົດຕຳກັນຢູ່ຫັ້ນແລ້ວ ແລ້ວຜູ້ອັນນັ້ນຊ່ວຍຜູ້ທຳອິດນີ້ ກ່ອນຈະເຂົ້າໄປຫາຄົນເຈັບຕ້ອງໄດ້ເບິ່ງຫົນທາງກ່ອນ ເບິ່ງຫົນທາງຫັ້ນ ມັນມີຫຍັງບໍ່ ມີສິ່ງກີດຂວາງຫຍັງບໍ່ ມີສາຍໄຟຟ້າຕົກລົງຫັ້ນບໍ່ ມັນຊິຊອດເຮົາຫັ້ນ. ແລ້ວຄັນບໍ່ມີແລ້ວກໍເຂົ້າຂັ້ນຕອນທີ່ຈັດຫາຄົນເຈັບ ຂໍ້ທີສອງນີ້ເອີ້ນຄົນເຈັບເນາະ ລຸງ ລຸງ ປ້າ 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 ແລ້ວກໍເບິ່ງລາວ ລົມລາວວ່າໄດ້ສະຕິບໍ່ ບໍ່ໄດ້ເນາະ. ຂັ້ນຕອນທີສາມ ຂັ້ນຕອນທີສອງ ກໍຖ້າວ່າຄົນເຈັບເອີ້ນລາວ ລາວຍັງຮູ້ເມື່ອນະ ເວລາເຮົາໄປກະຕຸ້ນລາວ ລາວຮູ້ເມື່ອນະ ເຮົາກໍບອກລາວວ່າ ດຽວນີ້ເຈົ້າເກີດອຸບັດຕິເຫດຢູ່ນີ້ເດີ ດຽວນີ້ພວກເຮົາມາຊ່ວຍພວກເຈົ້າແລ້ວ ຕັ້ງໃຈດີໆເດີ ດຽວນີ້ເຈົ້າບໍ່ເປັນຫຍັງຫຼາຍແລ້ວ ຈັ່ງໃດໜ່ວຍກູ້ໄພຊິມາເອີ້ນ. ບັດນີ້ກໍລະນີບໍ່ຫາຍໃຈແລ້ວບັດນີ້ນະ ເອົາ ມາກໍລະນີບໍ່ຫາຍໃຈແລ້ວ ເອີ້ນຜູ້ຊ່ວຍບັດນີ້ນະ ຊ່ວຍ ປະສານຫາ ຊ່ວຍ ຜູ້ຊ່ວຍ ມີຄົນຖືກບາດເຈັບຢູ່ຫົນທາງນີ້ ຊ່ວຍແລ່ນມາ ຢູ່ຂ້າງຫຼັງເນາະ ຜູ້ຊ່ວຍ ມາແລ້ວ ແລ້ວຜູ້ນີ້ນີ້ຈະໂທຫາໂຮງໝໍຢ່າງດຽວ ໂທຫາໂຮງໝໍ ໂຮງໝໍ ຂໍໂທດ ບອກຜູ້ຊ່ວຍຫັ້ນໂທຫາໂຮງໝໍໃຫ້ແດ່ ບອກຜູ້ຊ່ວຍໂທຫາ ແລ້ວຜູ້ນີ້ຫັ້ນປະເມີນຕໍ່ ຜູ້ນີ້ປະເມີນຕໍ່ ປະເມີນຕໍ່ ແລ້ວຜູ້ນີ້ອັນ ຜູ້ນີ້ປະເມີນຕໍ່ ຍົກຄາງຂຶ້ນ ແລ້ວກໍເບິ່ງນັ້ນ ແມ່ນເບິ່ງອັນເຮັດຜູ້ດຽວກ່ອນ ໃຫ້ຜູ້ນັ້ນກຳລັງຕິດຕໍ່ ນ້ອງຍົກຄາງຂຶ້ນກ່ອນ ຍົກຄາງຂຶ້ນ ເຮັດຊິນລິບ ຊິນລິບ ເຮັດຄິ້ວ ແລ້ວກໍລຸກ ເບິ່ງນັ້ນ ຄັນພ້ອມ ເບິ່ງ ຍົກຄາງຂຶ້ນ ເອົາມືຊ້າຍຍົກຄາງ ເອົາມືຊ້າຍ ມືຊ້າຍຍົກນັ້ນນີ້ ຍົກນັ້ນນີ້ເນາະ ເອົາມືຊ້າຍຍົກຄາງຂຶ້ນ ແລ້ວເອົາຫູຈ້ຳໃສ່ກາງຄົນເຈັບ ແລ້ວຕາເບິ່ງໜ້າເອິກ ຕາເບິ່ງໜ້າເອິກເນາະ ແລ້ວຄັນວ່າມັນບໍ່ຕິງຫັ້ນນະ ແລ້ວເອົານິ້ວມືລູບໄປຄ້ຳກຳມະຈອນ ເອົາ ແຕ່ລະຄົນເຮັດເບິ່ງ ເອົາມືລູບຄ້ຳກຳມະຈອນ ເອົາເບື້ອງໃດກໍໄດ້ ມາເບື້ອງໃດກໍໄດ້ ມັນຈະລູບມາເບື້ອງຂວາ ຫຼືເບື້ອງຊ້າຍ ມັນຈະ ກຳມະຈອນມັນຈະເຕັ້ນເນາະ ກຳມະຈອນຈະເຕັ້ນ ມັນຈະ ມີບໍ່ ມີໃຜບໍ່ເຕັ້ນຢູ່ນີ້? ມີໃຜບໍ່ເຕັ້ນລະມານີ້ເລີຍ ມາຊ່ວຍພ້ອມກັນນີ້ເລີຍ ມີເນາະ ແຕ່ລະຄົນມີເນາະ ເອົາ ນີ້ຮອດຂັ້ນຕອນນີ້ແລ້ວ ບັດນີ້ກໍລະນີບໍ່ຫາຍໃຈແລ້ວເນາະ ເຮົາຈະເຮັດແນວໃດ? ເຮົາຈະນວດນະ ບັດນີ້ນະ ເອົາສອງຄົນຊ່ວຍກັນ ບັດນີ້ຜູ້ໜຶ່ງກຽມນວດ 30 ເທື່ອຕໍ່ນາທີ ແລ້ວຜູ້ນັ້ນກໍກຽມເປົ່າສອງບາດ ໄວກວ່ານັ້ນ ໄວກວ່ານັ້ນ ໃຫ້ມັນໄດ້ 30 ເທື່ອ ໂອເຄ 30 ເປົ່າປາກສອງເທື່ອ ເອົາ ວິທີເປົ່ານີ້ ເຮົາເປົ່າບາດໜຶ່ງໄປແລ້ວ ແລ້ວເງືອກອອກມາແລ້ວຫາຍໃຈເຂົ້າຕື່ມບາດໜຶ່ງກ່ອນ ເປົ່າເທື່ອທີສອງ ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 30 ເປົ່າປາກສອງເທື່ອ ແລ້ວຜູ້ປະເມີນ ຜູ້ນີ້ປະເມີນຄືນ ແວ່ນເຮັດຄືນ ແວ່ນປະເມີນຄືນຄືເກົ່າ ໃນກໍລະນີທີ່ວ່າເຮົາບໍ່ທັນມີປະສົບການ ບໍ່ມີປະສົບການໄປເຫັນຄົນເຈັບອັນນີ້ມາກ່ອນ ເຮົາບໍ່ເຄີຍໄດ້ເຫັນມາກ່ອນ ບໍ່ຕ້ອງຖ້າຈົນວ່າຄົນເຈັບຢຸດຫາຍໃຈ ເມື່ອເຮົາໄປເບິ່ງແລ້ວຄົນເຈັບບໍ່ພັບຕາ